ຮຽນທ່ານປະທານກອງປະຊຸມທີ່ເຄົາລົບ ແລະ ທ່ານ ຮຽນອະດີດຜູ້ອຳນວຍການສະຖາບັນເອກະຊົນແຫ່ງຊາດ, ທ່ານອະດີດຜູ້ອຳນວຍການສະຖາບັນເອກະຊົນແຫ່ງຊາດ, ຂໍຮຽນອາຈານ ມາຍ ຈັນທະວົງ ທີ່ເປັນຜູ້ພິພາກສາທີ່ເຄົາລົບ ແລະ ຫົວໜ້າພະແນກ, ຫົວໜ້າພາກວິຊາ, ຮອງພະແນກ, ຮອງພາກວິຊາ, ບັນດາທ່ານຕາງໜ້າຕາມອົງການຈັດຕັ້ງປະຊາຊົນ, ນັກຮຽນຮັກແພງ, ຄູອາຈານ ແລະ ນັກສຶກສາ, ອາຈານຮັບເຊີນ, ແຂກຜູ້ມີກຽດ, ນັກຮຽນຮັກແພງ, ນັກສຶກສາເບິດທຸກຄົນທີ່ເຂົ້າຮ່ວມໃນພິທີກັນ. ອີງຕາມການມອບໝາຍຂອງຄະນະນຳສະຖາບັນເອກະຊົນແຫ່ງຊາດ, ຂ້າພະເຈົ້າ ຄື ສາຍສະໝອນ ພຸດທະລິນ ຮອງຜູ້ອຳນວຍການສະຖາບັນເອກະຊົນແຫ່ງຊາດ ຢ່າງສູງ ທີ່ໄດ້ຕາງໜ້າຄະນະນຳຂອງສະຖາບັນເອກະຊົນແຫ່ງຊາດ ຂຶ້ນອ່ານປະຫວັດຄວາມເປັນມາຂອງວັນທີແຫ່ງຊາດລາວ. ປະຫວັດວັນຄູແຫ່ງຊາດລາວ 7 ຕຸລາ. ມວນມະນຸດໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າໄປຢ່າງບໍ່ຢຸດຢັ້ງ ອັນໄດ້ໃຫ້ສັງຄົມມະນຸດໄດ້ມີການປ່ຽນແປງການຕໍ່ສູ້ໄດ້ຢູ່ຕະຫຼອດ. ໃນຂະບວນການວິວັດພັດທະນາການດັ່ງກ່າວ, ຄູໄດ້ມີບົດບາດປະກອບສ່ວນອັນສຳຄັນທີ່ບໍ່ມີໃຜ ແລະ ສັນຄົນໃດຈະປະຕິເສດໄດ້. ດັ່ງນັ້ນ, ຈຶ່ງຂໍຍົກບັນຫາມາຕັ້ງຂຶ້ນວ່າ, ຄົນແນວໃດຈຶ່ງເອີ້ນວ່າ ຄຳວ່າຄູແມ່ນຄຳເວົ້າທີ່ສືບທອດກັນມາຫຼາຍເຊັ່ນຄົນມາແລ້ວ. ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ປະສົບການ ເຊິ່ງຜູ້ນັ້ນສາມາດໄປຖ່າຍທອດຄວາມຮູ້ ແລະ ປະສົບການໄປສູ່ຜູ້ອື່ນໆ. ຮູບການຖ່າຍທອດຂອງຄູ ຈາກຜູ້ຮູ້ໄປສູ່ຜູ້ບໍ່ຮູ້ ເອີ້ນວ່າການສອນ ແລະ ການຮຽນ. ສຳລັບປະເທດລາວເຮົາ, ເມື່ອເວົ້າເຖິງການສອນ, ການຮຽນ ຫຼື ເວົ້າລວມແມ່ນການສຶກສາ. ຖ້າຈະປຽບທຽບບາດກ້າວເລີ່ມຕົ້ນຂອງພວກເຮົາ ກັບການຂະຫຍາຍຕົວຂອງໂລກໃນເວລານັ້ນ, ແມ່ນພວກເຮົາຍັງຢູ່ຫ່າງໄກຈາກໂລກຫຼາຍທີ່ສຸດ. ຕົວຢ່າງ, ບັນດາປະເທດເອີຣົບຕາເວັນຕົກ ເຊັ່ນ ອັງກິດ ແລະ ຝຣັ່ງເສດ ໃນສະຕະວັດທີ 12 ປະຊາຊົນໄດ້ຫັນຈາກການກະສິກຳ ກາຍມາເປັນການຍຶດຖືອາຊີບການຄ້າ, ເກີດມີຕົວເມືອງການຄ້າ ແລະ ຕົວເມືອງອຸດສາຫະກຳ. ກົງກັນຂ້າມ, ຢູ່ໃນປະເທດລາວຂອງພວກເຮົາ ໃນສະຕະວັດທີ 14 ເຈົ້າຟ້າງຸ່ມກະສັດລາວອົງທຳອິດຂອງລາວ ພຽງແຕ່ໄດ້ນຳເອົາສາສະໜາພຸດເຂົ້າມາເຜີຍແຜ່ ເຮັດໃຫ້ປະເທດເຮົາມີວັດວາອາຮາມ ຊຶ່ງຖືວ່າເປັນໂຮງຮຽນແຫ່ງທຳອິດສຳລັບເດັກນ້ອຍລາວ. ອາດເວົ້າໄດ້ວ່າ ອິດທິພົນ ທາງສາສະໜາໄດ້ສົ່ງຜົນສະທ້ອນເຖິງພໍ່ແມ່ ແລະ ເດັກນ້ອຍລາວສູງທີ່ສຸດ ແລະ ແກ່ຍາວມາເປັນເວລາຫຼາຍຮ້ອຍປີ. ດັ່ງນັ້ນ ສະແດງໃຫ້ເຫັນວ່າ ໃນເບື້ອງຕົ້ນແມ່ນພໍ່ແມ່ເປັນຄູ ເພື່ອສິດສອນລູກຂອງຕົນເອງໃນຄອບຄົວ ໂດຍເອົາປະສົບການຂອງຕົນເອງຢູ່ໃນວຽກງານປະຈຳວັນ. ຂະໜົບທຳນຽມ ຮີດຄອງປະເພນີຕາມຄວາມເຊື່ອຖືມາເປັນການສຶກສາລູກ ເພື່ອໃຫ້ຮູ້ຈັກການອອກແຮງງານ ກາຍເປັນຜູ້ສືບທອດທີ່ດີ ແລະ ບໍລິສຸດຂອງພໍ່ແມ່ຕາມຄວາມເຊື່ອຖື. ເປົ້າໝາຍຢ່າງສູງໄປກວ່ານັ້ນ ແມ່ນການສົ່ງລູກເຂົ້າໄປບວດ ຫຼື ເປັນສັງກະນີຢູ່ວັດ ເພື່ອຮ່ຳຮຽນຂຽນອ່ານ, ຮຽນຮູ້ຫຼັກວິຊາ ແລະ ລິດເດດຄາຖາ ໂດຍແມ່ນຄູບາອາຈານເປັນຜູ້ສອນ ແລະ ສົ່ງຄວາມຮູ້ເຊັ່ນ ຈະລິຍະທຳ, ການວາດແຕ້ມ, ການປັ້ນ, ການຄວັດແກະສະຫຼັກ, ລະບາຍສີ, ຮຽນຢາພື້ນເມືອງ, ວິຊາອາຄົມ ຕະຫຼອດໄປເຖິງລະບຽບວິໄນຕ່າງໆ ທີ່ພະພຸດທະເຈົ້າໄດ້ກ່າວໄວ້ເປັນຄຳສອນ. ຮູບການຮຽນການສອນຢູ່ໃນວັດເວລານັ້ນແມ່ນບໍ່ທັນໄດ້ກ້າວໄປເຖິງຂັ້ນເປັນຊັ້ນ ແລະ ລະດັບຜູ້ຮຽນຍັງບໍ່ທັນໄດ້ກວ້າງຂວາງ, ແຕ່ຖືເອົາຊັ້ນຈາກການບວດມາເປັນການຕີລາຄາເຖິງລະດັບຄວາມຮູ້. ພາຍຫຼັງພວກລ່າເມືອງຂຶ້ນຝຣັ່ງເສດໄດ້ເຂົ້າມາຍຶດຄອງປະເທດລາວໃນປີ ຄ.ສ. 1893 ເປັນຕົ້ນມາ, ພວກເຂົາເຈົ້າໄດ້ເອົາໃຈໃສ່ເຖິງການຂະຫຍາຍໂຮງຮຽນຢູ່ໃນປະເທດລາວບໍ່ພໍເທົ່າໃດ. ໃນປີ ຄ.ສ. 1905 ທົ່ວປະເທດລາວມີໂຮງຮຽນພຽງແຕ່ສອງແຫ່ງ ຄືຢູ່ຫຼວງພະບາງ ແລະ ຢູ່ວຽງຈັນ. ຄົນລາວທີ່ໄດ້ເຂົ້າຮຽນມີໜ້ອຍເຕັມທີ. ໃນຈຳນວນດັ່ງກ່າວໄດ້ມີຄົນລາວຊື່ທ້າວຄຳ ໄດ້ຮຽນຈົບຫ້ອງທີ 1 ປ.6. ໃນປີ ຄ.ສ. 1907 ທ້າວຄຳໄດ້ເຂົ້າຮ່ວມການອົບຮົມຄູ ເຊິ່ງຖືວ່າເປັນຄັ້ງທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ມີການຈັດອົບຮົມຄູ. ພາຍຫຼັງການອົບຮົມສຳເລັດ ມາເຖິງວັນທີ 7 ຕຸລາ ປີ 1907 ທ້າວຄຳໄດ້ເລີ່ມເປັນຄູສອນ. ຍ້ອນພວກລ່າເມືອງຂຶ້ນຝຣັ່ງເຫັນອິດທິພົນຂອງພະສົງໃນວຽກງານການສຶກສາ, ພວກເຂົາເຈົ້າຈຶ່ງຫັນນະໂຍບາຍເພື່ອຜັນຂະຫຍາຍໂຮງຮຽນໃຫ້ກວ້າງອອກກວ່າເກົ່າ ດ້ວຍຮູບການເປີດໃຫ້ມີໂຮງຮຽນສ້າງຄູສົງຂຶ້ນໃນປີ 1907 ທີ່ວັດຈັນ ເຊິ່ງປະກອບມີພະສົງ 50 ກວ່າອົງໄດ້ເຂົ້າຮຽນ. ທ້າວຄຳກໍໄດ້ເປັນຄູສອນຢູ່ໂຮງຮຽນສ້າງຄູສົງແຫ່ງນັ້ນ ຍ້ອນຈິດໃຈຮັກຊາດ ແລະ ຄວາມຮັກແພງປະຊາຊົນຂອງນາຍຄູຄຳ. ໃນເວລາສິດສອນຢູ່ໂຮງຮຽນສ້າງຄູສົງ, ນາຍຄູຄຳໄດ້ເອົາໃຈໃສ່ສຶກສາອົບຮົມໃຫ້ພະສົງທີ່ຈະເປັນຄູ ໃຫ້ມີຄວາມຮັກຊາດລາວ ເພື່ອບໍ່ໃຫ້ຊາດລາວເສື່ອມເສຍເປັນຊາດຝຣັ່ງເສດ. ຍ້ອນພະສົງໄດ້ຮັບການສຶກສາອົບຮົມຢູ່ໃນໂຮງຮຽນຄືເຊັ່ນນັ້ນ, ພາຍຫຼັງທີ່ພວກເພິ່ນຈົບການອົບຮົມຄູແລ້ວ ກໍໄດ້ມີພະສົງຫຼາຍອົງບໍ່ຍອມເປັນນາຍຄູ ເພື່ອຮັບໃຊ້ນະໂຍບາຍການສຶກສາຂອງພວກລ່າເມືອງຂຶ້ນຝຣັ່ງ. ໃນປີ 1913 ຄູຄຳໄດ້ສອນຢູ່ໂຮງຮຽນດັບເບີແລງ ລວມມີຄູລາວສາມຄົນ. ມາເຖິງກາງເດືອນພະຈິກ ປີ 1920 ຂະບວນການຕໍ່ສູ້ຂອງປະຊາຊົນລາວ ນຳໂດຍນາຍຄູຄຳ ໄດ້ລະເບີດຂຶ້ນຢູ່ວຽງຈັນ. ການຕໍ່ສູ້ໄດ້ດຳເນີນໄປຢ່າງຮຸນແຮງ. ຄູຄຳໄດ້ຖືກພວກລ່າເມືອງຂຶ້ນຝຣັ່ງຈັບໄປຂັງຄຸກ. ພ ພາຍຫຼັງຖືກຄຸມຂັງໄດ້ໄລຍະໜຶ່ງ, ນາຍຄູຄຳໄດ້ໂຕນອອກຈາກຄຸກ ແລ້ວຂ້າມແມ່ນ້ຳຂອງ ໄປອາໄສນຳພີ່ນ້ອງທີ່ບາງກອກ ປະເທດໄທ. ປີ 1945 ນາຍຄູຄຳໄດ້ເຈັບປ່ວຍ ແລະ ໄດ້ເສຍຊີວິດຍ້ອນພະຍາດຂອງເພິ່ນຢູ່ທີ່ວັດສີພາລາມ ປະເທດໄທ. ພາຍຫຼັງປະຊາຊົນລາວໄດ້ລຸກຮືຂຶ້ນຍຶດອຳນາດໃນວັນທີ 12 ຕຸລາ ປີ 1945 ເປັນຕົ້ນມາ, ການສຶກສາມີລັກສະນະຊ້າ ຈຶ່ງຄ່ອຍໆປາກົດຕົວເປັນຮູບເປັນຮ່າງຂຶ້ນມາ. ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບພວກລັດທິເມືອງຂຶ້ນຝຣັ່ງແບບໃໝ່ ຂອງຈັກກະພັດພາຍນອກ ແລະ ຜູ້ຄຸກຄາມໄດ້ຮັບໄຊຊະນະ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນມາ ໄດ້ຮັບການສະຖາປະນາຂຶ້ນໃນວັນທີ 2 ທັນວາ ປີ 1975. ເຫດການປະຫວັດສາດດັ່ງກ່າວກໍໄດ້ເປັນເງື່ອນໄຂເອື້ອອຳນວຍໃຫ້ແກ່ການສຶກສາຂອງລາວໄດ້ຮັບການພັດທະນາ. ໂຮງຮຽນໄດ້ຂະຫຍາຍຕົວຢ່າງໄວວາ ຈາກຕົວເມືອງໄປສູ່ຊົນນະບົດ. ລູກຫຼານປະຊາຊົນບັນດາເຜົ່າໄດ້ເຂົ້າຮ່ຳຮຽນຢູ່ໃນໂຮງຮຽນ. ປະເທດຊາດພວກເຮົາກໍໄດ້ຮັບການສະໜັບສະໜູນຈາກບັນດາປະຊາຊົນຜູ້ຊົງຄຸນວຸດທິ, ບັນດາຄູອາຈານ ແລະ ຜູ້ທີ່ມີນ້ຳໃຈຮັກຂອງປະເທດຊາດ, ຮັກບ້ານເກີດເມືອງນອນ, ຜູ້ທີ່ມີຄວາມຮູ້, ຄວາມສາມາດ, ມີປະສົບການໃນລະບົບການສຶກສາທີ່ຫຼາກຫຼາຍ, ຜ່ານການຝຶກອົບຮົມມາຈາກພາກສ່ວນທັງພາຍໃນ ແລະ ຕ່າງປະເທດ ໄດ້ຮ່ວມແຮງກັນທັງກາຍທັງໃຈເຂົ້າໃນການສົ່ງເສີມ ແລະ ການສ້າງສາພັດທະນາບ້ານເມືອງ. ເຂົາເຈົ້າເຫຼົ່ານັ້ນໄດ້ປະກອບສ່ວນພັດທະນາຄວາມຮູ້ຢ່າງຮອບດ້ານ, ນຳເອົາລະບົບການສຶກສາທີ່ມີເຕັກໂນໂລຊີ ແລະ ວິທະຍາສາດ, ວິທະຍາການອັນໃໝ່ທັນສະໄໝ ເຂົ້າມາໃນທຸກຂະແໜງການ ເພື່ອຄວາມຈະເລີນກ້າວໜ້າໄປສູ່ລະດັບສາກົນ. ນຳເອົາຄວາມອຸດົມພູນສຸກສູ່ປະຊາຊົນລາວບັນດາເຜົ່າ ກໍຄືຄວາມຮຸ່ງເຮືອງສີວິໄລຂອງຊາດເປັນກ້າວໆມາ. ຊື່ສຽງຂອງຄູໄດ້ຕິດພັນກັບຂະບວນການວິວັດແຫ່ງການພັດທະນາປະເທດຊາດເປັນຕົ້ນມາ ໃນແຕ່ລະຍຸກແຕ່ລະສະໄໝ. ດັ່ງນັ້ນ, ເພື່ອເຮັດໃຫ້ຄວາມສຳນຶກເຖິງຄຸນງາມຄວາມດີຂອງຄູໃນສັງຄົມໄດ້ກາຍເປັນພຶດຕິກຳໃນຕົວຈິງ, ຈຶ່ງເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຕ້ອງກຳນົດໃຫ້ມີວັນຄູແຫ່ງຊາດລາວ, ໂດຍກຳນົດເອົາວັນເຂົ້າຮັບລັດຖະການ ຄວາມເປັນຄູຂອງນາຍຄູຄຳ, ເຊິ່ງແມ່ນຄູຜູ້ທຳອິດຂອງສັນຊາດລາວຄົນທຳອິດ ແລະ ກຳນົດເອົາວັນທີ 7 ຕຸລາ ເພື່ອເປັນວັນຄູແຫ່ງຊາດ. ວັນຄູແຫ່ງຊາດລາວໄດ້ຖືກປະກາດໃຊ້ຕັ້ງແຕ່ວັນທີ 7 ຕຸລາ ປີ 1994 ເປັນຕົ້ນມາ ຈົນຮອດປັດຈຸບັນ. ເມື່ອຮອດວັນທີ 7 ຕຸລາທຸກປີ ຈະມີພິທີການເລົ່າປະຫວັດ ແລະ ອວຍພອນຄູຂຶ້ນຢູ່ທີ່ທຸກໆໂຮງຮຽນໃນຂອບເຂດທົ່ວປະເທດ. ຮຽນບັນດາທ່ານທີ່ເຄົາລົບ ແລະ ນັບຖື, ການເລົ່າຄືນ ຫຼືວ່າອ່ານຄືນກ່ຽວກັບປະຫວັດຄວາມເປັນມາຂອງວັນຄູ ແມ່ນໄດ້ສິ້ນສຸດລົງແລ້ວ. ສຳລັບການອ່ານບໍ່ຈະແຈ້ງ ຫຼືວ່າສາມສຳນວນ ສຳນວນບໍ່ຄ່ອງແຄ້ວ ຂໍໂທດຂໍອະໄພມາຍັງທີ່ນີ້. ຂ້າພະເຈົ້າຂໍຈົບສຳລັບການເລົ່າຄືນ ຫຼືວ່າອ່ານຄືນ